ມາເດີ ເຮັດຊຸບໜໍ່ລັນກິນກັນເນາະ. ບ້ານທຸກຄົນເອີ້ນວ່າໜໍ່ອີ່ຫຍັງເນາະ? ເປັນໜໍ່ຈັ່ງຊີ້ນະພີ່ນ້ອງ. ບ້ານນ້ອງລະເອີ້ນໜໍ່ລັນເດີ. ຊ່ວງນີ້ກໍເຖິງລະດູໜໍ່ແລ້ວເນາະພີ່ນ້ອງເນາະ. ອາກາດຮ້ອນໆ ອ້າວ ຝົນກໍເລີ່ມມາ. ໜໍ່ໝອກໜໍ່ໄມ້ຫຼາຍຊະນິດກໍເລີ່ມອອກມາຫຼາຍກັນລະ. ປົກກະຕິກໍມີແຕ່ແກງ, ມື້ນີ້ເຮົາຈະມາເຮັດຊຸບກັນເນາະ. ໄປ ດຽວເຮົາມາເລີ່ມກັນເລີຍ. ກ່ອນອື່ນເຮົາກໍຕ້ອງມາປອກເອົາໜໍ່ອ່ອນໆເພິ່ນກ່ອນເນາະພີ່ນ້ອງເນາະ. ຜູ້ໃດວ່າງມາປອກໜໍ່ຊ່ອຍກັນແດ່ເດີພີ່ນ້ອງເດີເນາະ. ມາຕົ້ມໜໍ່ລັນກັນ. ໜໍ່ລັນ, ຜັກລວກພ້ອມເຫັດ, ຜັກຄະ, ອັນນີ້ຂາດບໍ່ໄດ້ເລີຍ, ຜົງນົວ, ປາແດກ, ນ້ຳປາ. ຜູ້ໃດເຄີຍກິນບໍ່ ຊຸບໜໍ່ລັນ? ເປັນຕາແຊບຢູ່ບໍ່ທຸກຄົນ? ປິດທ້າຍດ້ວຍງາຂາວ ຂົ້ວຫອມໆ. ແລ້ວໆ ຊຸບໜໍ່ລັນ ມາເດີພີ່ນ້ອງ ມາກິນນຳກັນ. ນີ້ ເຮັດງ່າຍໆນະພີ່ນ້ອງເນາະ. ໂອ້ຍ ໜໍ່ໃໝ່ໆ ຂາວໆ ອວບໆ ກອບໆເລີຍ. ຮູ້ໄດ້ຈັ່ງໃດ? ເມື່ອກີ້ນີ້ລັກຊິມແລ້ວ. ແຊບ. ທຸກຄົນວ່າ ອຸ້ຍ ມັນຄືຊຸບຜັກເລີຍ. ຄ້າຍໆກັນເນາະພີ່ນ້ອງເນາະ, ຕ່າງແຕ່ວ່າໂຕນີ້ຫັ້ນຈະບໍ່ໄດ້ໃສ່ຂີງ ແລ້ວກະຈະເພີ່ມຜັກຄະ. ຟັງສຽງນ້ອງຫຍ້ຳໜໍ່ແມ່ພີ່ນ້ອງ ກອບໆເລີຍ. ຊ່ວງນີ້ອາກາດກໍຮ້ອນໆເນາະພີ່ນ້ອງເນາະ, ທັງຮ້ອນທັງອ້າວ. ຄັນຝົນມານີ້ຄືຊິມາແຮງເລີຍ. ກ່ອນໜ້ານີ້ກໍມີບັກເຫັບ ບັກເຫັບວ່າຊັ້ນ ຝົນບັກເຫັບຕົກແລ້ວພີ່ນ້ອງ, ໜ່ວຍບັກໃຫຍ່ສ່ຳກຳປັ້ນພີ້ນະ. ດຽວນີ້ປະຊາຊົນຫຼາຍຄົນທີ່ແບບເກີດເຫດການນີ້ກໍຍັງສ້ອມຫຼັງຄາກໍຍັງບໍ່ທັນແລ້ວເທື່ອພີ່ນ້ອງເອີຍ. ໂຫດຮ້າຍອັນຕະລາຍຫຼາຍ. ແລ້ວທາງບ້ານຂອງທຸກຄົນນີ້ອາກາດຮ້ອນບໍ່? ເປັນແນວໃດເນາະ? ອັບເດດກັນຕື່ມເນາະພີ່ນ້ອງເນາະ. ເປັນຫ່ວງເປັນໃຍເນາະ, ຮັກສາສຸຂະພາບ, ກິນນ້ຳຫຼາຍໆແດ່ເດີ. ທັງຮ້ອນທັງອ້າວຊ່ວງນີ້ນະ PM 2.5 ກັບວ່າແດງຈຶ່ງຄືງເນາະພີ່ນ້ອງເນາະ. ອັນນີ້ກໍຖືວ່າເປັນເມນູສຸຂະພາບອີກເມນູໜຶ່ງເນາະພີ່ນ້ອງເນາະ. ເບິ່ງແມ່ມີແຕ່ຜັກເລີຍ. ແມ່ນໃຜເຄີຍກິນກັນບໍ່ເນາະ ເຮັດແບບນີ້? ມື້ນີ້ກໍພາມາກິນຊຸບໜໍ່ລັນນຳກັນເນາະ ແຊບໆ. ຜູ້ໃດຢາກລອງເຮັດເບິ່ງກະໄປລອງເຮັດໄດ້ເນາະ. ວັດຖຸດິບກໍບໍ່ໄດ້ມີຫຍັງຫຼາຍເນາະ, ເຄື່ອງປຸງກໍບໍ່ໄດ້ມີອີ່ຫຍັງຫຼາຍ. ເຮັດງ່າຍໆເນາະ, ອາຫານແຊບໆ ອາຫານບ້ານເຮົາແຫຼະພີ່ນ້ອງເນາະ. ມື້ນີ້ນ້ອງເອງກໍຊິໄດ້ຂໍຕົວໄປກ່ອນນະພີ່ນ້ອງເນາະ, ທັງກິນທັງຮ້ອນ. ແລ້ວກໍຕ້ອງຂໍຂອບໃຈທຸກຄົນ, ຂໍຂອບຄຸນທຸກຄົນທີ່ເຂົ້າມາຕິດຕາມຮັບຊົມເດີ. ຢາກໃຫ້ນ້ອງເຮັດຄລິບໃດເມນູຕໍ່ໄປກໍຄອມເມັນມາໄດ້ເນາະ. ບາຍບາຍ ແລ້ວພົບກັນ.